I never made it, but I know what it takes. I'm motivated. ສະບາຍດີທຸກຄົນ ເຮໂລ ພົບກັບຊ່ອງບອດເມືອງວົງ ເຊິ່ງເປັນຊ່ອງແລກທີ່ບອດຈະໄດ້ເຮັດໃນມື້ນີ້. ຈັ່ງໃດກໍໃຫ້ທຸກຄົນຕິດຕາມບອດ. ກ່ອນອື່ນບອດຈະຂໍແນະນຳເມນູຕຳປູມ້າ ເຊິ່ງໄປຊື້ຢູ່ຮ້ານທະນາແລ້ງ ຮ້ານແມ່ເອີ 25,000 ກີບເນາະ ບໍ່ແພງ 25,000 ກີບເທົ່ານັ້ນ. ມີປູ ແລ້ວກະໝາກຫຸ່ງ ແລ້ວກະໝາກຖົ່ວ ໝາກຫຍັງຫັ້ນແຫຼະ. 25,000 ຖືວ່າຫຼາຍເນາະ ສອງໂຕປູເຮົາ ເຊິ່ງອົດບໍ່ໄຫວລະ ກິນກ່ອນ. ດູເນາະ ປູລ້ວນໆເລີຍ. ອ້າວ ເປັນຊ່ອງແລກທີ່ບອດໄດ້ເຮັດເນາະ. ກໍຢາກຝາກທຸກຄົນກົດຊັບສະໄຄຣບ໌ ແລ້ວກະກົດໄລ້ກົດແຊເບິ່ງຫຼາຍໆ. ເຊິ່ງຕໍ່ໄປບອດກໍຈະເຮັດວິດີໂອກ່ຽວກັບກິນອາຫານອີກລະ. ຢາກໃຫ້ບອດກິນຫຍັງກໍຄອມເມັນມາທາງລຸ່ມໄດ້ເນາະ. ປູສົດອີ່ຫຼີ ຫວານ. ມີເຂົ້າພ້ອມ ຈ້ຳນ້ຳແຊບອີ່ຫຼີ. ເຊິ່ງເປັນ ລອງກິນກ້າມມັນເນາະ ກ້າມ ເຮົາຊິລອງແກະເບິ່ງວ່າມັນຊິເປັນຈັ່ງໃດ. ເພິ່ນກໍຟັກໃຫ້ເບິດລະ ກ້າມມັນຢາກແຕກໜຶ່ງ. ເຊິ່ງໃຫ້ວ່າກິນຫຍັງກະຄອມເມັນມາທາງລຸ່ມໄດ້ເນາະ. ເປັນຊ່ອງແລກທີ່ບອດໄດ້ຕັ້ງຂຶ້ນ. ລົດຊາດຄັກອີ່ຫຼີ. ເຂົ້າຫອມ ເຂົ້າສວຍ. ລ້າງກິນເຂົ້າສວຍເລີຍ. ເບິ່ງຊີ້ນ ຄັກອີ່ຫຼີ. ໂອ້ຍ ເຊິ່ງຄລິບໜ້າກະ ເຮົາຈະໃຫ້ກ່ຽວກັບອັນນີ້ແຫຼະ ກ່ຽວກັບປະເພດອາຫານ ໄປທ່ຽວຕ່າງໆ ເພາະວ່າບອດໄດ້ພັກຮຽນແລ້ວ ຊ່ວງນີ້ຫາກໍເສັງແລ້ວ ມື້ນີ້ແລ້ວກະມາຖ່າຍວິດີໂອ. ແຊບ ແຊບ. ຕຳປູມ້າຫາແມ່ເອີ ແຊບເລີຍ. ໃຜສົນໃຈໄປຊື້ກໍໄດ້ຢູ່ບ້ານທ່າແລງ ເມືອງຫາດຊາຍຟອງ ໃກ້ໆກັບວັດ ເຂົ້າໄປໃນວັດເລີຍ ມັນໜັກຊິເຫັນ ຫາໂລດ ຮ້ານແມ່ເອີ. ບໍ່ມີຜັກ ທອດໄປກໍບໍ່ມີຜັກ. ໜ້າຊິຊອກຫາກິນຜັກຢູ່ສວນຫຼາຍໆ ຫາກບໍ່ມີຜັກ. ມື້ໜ້າ ມື້ອື່ນຕຳບັກຫຸ່ງ ເຮັດກິນຕຳບັກຫຸ່ງ ແຊບເນາະ. ຂໍເທົ່ານີ້ເນາະ ຂໍຝາກກົດຊັບສະໄຄຣບ໌ ກົດໄລກ໌ ກົດແຊໄປນີ້ເນາະ ໃຫ້ບອດໄດ້ 1000 ຊັບໄວໆ ແລ້ວບອດຈະມີຫຍັງເຊີໄພຣສ໌ສະຫຼອງ. ຂໍແຕ່ເທົ່ານີ້.